ວ່າດ້ວຍກຳລັງຂອງເສຂະບຸກຄົນຫ້າປະການ. ພິກຂຸທັງຫຼາຍ, ກຳລັງຂອງເສຂະບຸກຄົນຫ້າປະການນີ້ ຫ້າປະການເປັນຢ່າງໃດ? ຄື ໜຶ່ງ ກຳລັງຄືສັດທາ, ສອງ ກຳລັງຄືຫິລິ, ສາມ ກຳລັງຄືໂອດຕັບປະ, ສີ່ ກຳລັງຄືວິລິຍະ, ຫ້າ ກຳລັງຄືປັນຍາ. ກຳລັງຄືສັດທາ. ພິກຂຸທັງຫຼາຍ, ອະລິຍະສາວົກໃນທຳວິໄນນີ້ ເປັນຜູ້ມີສັດທາ, ຍ່ອມເຊື່ອປັນຍາເຄື່ອງຕັດສະຮູ້ຂອງພະຕະຖາຄົດວ່າ ເພາະເຫດຢ່າງນີ້ຢ່າງນີ້ ພະຜູ້ມີພະພາກເຈົ້ານັ້ນ ເປັນຜູ້ໄກຈາກກິເລດ, ຕັດສະຮູ້ຊອບໄດ້ໂດຍພະອົງເອງ, ເປັນຜູ້ເຖິງພ້ອມດ້ວຍວິດຊາ ແລະ ຈະລະນະ, ເປັນຜູ້ໄປແລ້ວດ້ວຍດີ, ເປັນຜູ້ຮູ້ໂລກຢ່າງແຈ່ມແຈ້ງ, ເປັນຜູ້ສາມາດຝຶກບຸລຸດທີ່ຄວນຝຶກໄດ້ຢ່າງບໍ່ມີໃຜຍິ່ງກວ່າ, ເປັນຄູຂອງເທວະດາ ແລະ ມະນຸດທັງຫຼາຍ, ເປັນຜູ້ຮູ້, ຜູ້ຕື່ນ, ຜູ້ເບີກບານດ້ວຍທຳ, ເປັນຜູ້ມີຄວາມຈຳເລີນ, ຈຳແນກທຳສັ່ງສອນສັດ. ນີ້ຮຽກວ່າກຳລັງຄືສັດທາ. ພິກຂຸທັງຫຼາຍ, ກໍກຳລັງຄືຫິລິເປັນຢ່າງໃດ? ອະລິຍະສາວົກໃນທຳວິໄນນີ້ ເປັນຜູ້ມີຫິລິ ຄວາມລະອາຍຕໍ່ກາຍທຸຈະລິດ, ວະຈີທຸຈະລິດ, ມະໂນທຸຈະລິດ, ຍ່ອມລະອາຍຕໍ່ການປະກອບທຳອັນເປັນບາບອະກຸສົນ. ນີ້ຮຽກວ່າກຳລັງຄືຫິລິ. ພິກຂຸທັງຫຼາຍ, ກໍກຳລັງຄືໂອດຕັບປະເປັນຢ່າງໃດ? ອະລິຍະສາວົກໃນທຳວິໄນນີ້ ເປັນຜູ້ມີໂອດຕັບປະ, ຍ່ອມເກງກົວຕໍ່ກາຍທຸຈະລິດ, ວະຈີທຸຈະລິດ, ມະໂນທຸຈະລິດ, ຍ່ອມເກງກົວຕໍ່ການປະກອບທຳອັນເປັນບາບອະກຸສົນ. ນີ້ຮຽກວ່າກຳລັງຄືໂອດຕັບປະ. ພິກຂຸທັງຫຼາຍ, ກໍກຳລັງຄືວິລິຍະ ຄວາມພຽນເປັນຢ່າງໃດ? ອະລິຍະສາວົກໃນທຳວິໄນນີ້ ຍ່ອມປາລົບຄວາມພຽນ ເພື່ອລະອະກຸສົນທຳທັງຫຼາຍ, ເພື່ອຈະເລີນກຸສົນທຳໃຫ້ເຖິງພ້ອມ, ເປັນຜູ້ມີກຳລັງ, ມີຄວາມບາກບັ່ນໝັ້ນຄົງ, ບໍ່ທອດຖິ້ມທຸລະໃນກຸສົນທຳທັງຫຼາຍ. ນີ້ຮຽກວ່າກຳລັງຄືວິລິຍະ. ພິກຂຸທັງຫຼາຍ, ກໍກຳລັງຄືປັນຍາເປັນຢ່າງໃດ? ອະລິຍະສາວົກໃນທຳວິໄນນີ້ ເປັນຜູ້ມີປັນຍາ, ປະກອບດ້ວຍປັນຍາ ເຄື່ອງຍັງຮູ້ເຖິງຄວາມເກີດ ແລະ ຄວາມດັບ ອັນເປັນອະລິຍະ ເຈາະແທງກິເລດ, ເປັນເຄື່ອງໃຫ້ເຖິງຄວາມສິ້ນໄປແຫ່ງທຸກໂດຍຊອບ. ນີ້ຮຽກວ່າກຳລັງຄືປັນຍາ. ພ ພິກຂຸທັງຫຼາຍ, ກຳລັງຂອງພະເສຂະບຸກຄົນຫ້າປະການນີ້ແລ. ພິກຂຸທັງຫຼາຍ, ເພາະເຫດນັ້ນແລະ ທ່ານທັງຫຼາຍເພິ່ງສຶກສາຢ່າງນີ້ວ່າ ພວກເຮົາຈັກເປັນຜູ້ປະກອບດ້ວຍກຳລັງ ຄືສັດທາ, ກຳລັງຄືຫິລິ, ກຳລັງຄືໂອດຕັບປະ, ກຳລັງຄືວິລິຍະ, ກຳລັງຄືປັນຍາ, ອັນເປັນກຳລັງຂອງພະເສຂະບຸກຄົນ. ພິກຂຸທັງຫຼາຍ, ທ່ານທັງຫຼາຍເພິ່ງສຶກສາໄວ້ຢ່າງນີ້ແລ.